ຕອນນີ້ເຮົາກຳລັງຍ່າງໄປທີ່ທົ່ງນາເນາະ ກຳລັງຕຽມ ກຽມສູ່ເຂົ້າການດຳນາເນາະ. ອັນນີ້ກໍບັນຍາກາດຕອນເຊົ້າປະມານ 8 ໂມງເນາະ ຕອນນີ້ອອກນາ ຮູ້ສຶກວ່າຢາກສວຍໆແດ່ມື້ນີ້. ນີ້ສະອອນເຂົາເຈົ້າເນາະ ເຂົາເຈົ້າເຂົາມີນ້ຳນີ້. ເຈົ້າມີນ້ຳນີ້ຊິໄດ້ດຳໄວກວ່າ. ບັນຍາກາດກໍປະມານນີ້ເນາະ ບັນຍາກາດຕອນເຊົ້າ. ແລະນີ້ກໍບັນຍາກາດທີ່ທົ່ງນາທີ່ເຂົາເຈົ້າດຳແລ້ວເນາະ ເພາະວ່າຕອນນີ້ຕາສະອອນເນາະ ເຂົາເຈົ້າທີ່ມີນ້ຳນີ້. ນີ້ເນາະ ທາງເທິງເພິ່ນກຳລັງດຳນາເນາະ ກຳລັງຂາດນາ. ໂອ້ໂຫ ຈະໃຊ້ລົດສອງຄັນເນາະ ເປັນລົດໄຖເນາະ. ແລ້ວກະເບື້ອງລຸ່ມນີ້ເປັນສາມຄັນ ຄົນກໍຢາກຫຼາຍແດ່ເບື້ອງລຸ່ມ. ນີ້ເນາະ ຄືບັນຍາກາດ. ເປັນຕາສະອອນເນາະ ຜູ້ທີ່ເຂົາດຳແລ້ວເນາະ. ນີ້ຄືເນາະ ບັນຍາກາດຊ່ວງເຊົ້າເນາະ ບັນຍາກາດຕອນເຊົ້າເນາະ ຮູ້ສຶກວ່າຢາກຄຶກຄື້ນເລີຍເນາະ ຄົນດຳນານີ້ເນາະ. ນີ້ເປັນຕາສະອອນເນາະ. ນີ້ເນາະ. ຫ້າວຫັນດີເນາະ. ນີ້ກຳລັງແປງກັນແທ້ນະ. ບັນຍາກາດໂຄດດີເລີຍເນາະ ຕອນເຊົ້ານີ້ ລົດມີຢູ່ສາມຄັນເນາະຕອນນີ້. ແມ່ນຄຶກຄື້ນແທ້ເນາະ. ຄົນມັນສາມັກຄີເລີຍ. ເປັນຕາມ່ວນແທ້ເນາະ. ລົດກໍມີສາມຄັນ ກໍໜ້າຈະແລ້ວມື້ນີ້ແລ້ວ ເຂົາເຈົ້າດຳ. ແລ້ວລະບໍ່ເຮັດນາ? ຮະ? ແລ້ວລະບໍ່ເຮັດ? ຍັງ ກຳລັງອັນນັ້ນ ກຳລັງເສຍຫຍ້າກັນແທ້ຢູ່ ບໍ່ມີນ້ຳເບິ່ງ. ແມ່ນ ເບື້ອງເຮົາມັນບໍ່ມີນ້ຳ ກໍຍາດກັນດຳຢູ່ເບື້ອງໃນ. ຄືວ່ານ້ຳມັນແກ້ງເລີຍ. ມັນບໍ່ມີ ມີແຕ່ຫັ້ນແຫຼະ ນ້ຳອີ່ຫຍັງແຫຼະ ເຂົາເອີ້ນວ່າ ໂຕນັ້ນໃນໜອງພໍ່ຄູນຫັ້ນເດ້. ເພາະວ່າເຂົາເຈົ້າຍາດກັນດຳ ດຽວນີ້ມີຫຼາຍຄົນດຳ ກໍເລີຍນ້ຳບໍ່ພໍກັນ. ແມ່ນ. ໂອ້ ໝໍເກມ. ກໍຊິປະມານນີ້ເນາະ. ຮູ້ສຶກວ່າຄຶກຄື້ນຫຼາຍຕອນ ຕາສະອອນເນາະ. ຕອນນີ້ກະພີ່ທອງອອສໄຕກຳລັງຍ່າງໄປທີ່ທົ່ງນາຕົວເອງເນາະ ກຳລັງໄປ ແຕ່ວ່າທາງເຮົາມັນບໍ່ທັນມີນ້ຳເນາະ. ຕອນນີ້ຜູ້ທີ່ເຂົາມີນ້ຳສົມບູນແບບນີ້ ເຂົາເຈົ້ານາເຂົາກໍຂຽວແລ້ວເນາະ. ເຂົ້າຂຽວເບິດແລ້ວ. ແລະກະຕອນນີ້ນີ້ມາພົບອີກນາຕອນໜຶ່ງເນາະ ນີ້ເຂົາເຈົ້າກຳລັງດຳຄືກັນເນາະ ແຕ່ແມ່ນໄວວາເນາະ ວານກໍຍັງໄຖຢູ່ ມື້ນີ້ຂາດແລ້ວ. ເນາະ ເປັນຕາສະອອນເຂົາເນາະ. ບັນຍາກາດກໍປະມານນີ້ເນາະ ນີ້ເນາະ ເຂົາເຈົ້າກຳລັງດຳ. ນີ້ເນາະ ເຂົາເຈົ້າກຳລັງດຳນາເນາະ. ຕາມ່ວນ. ນີ້ເນາະ ຄັນດຳນາເຂົາເຈົ້າເນາະ. ຄ່ອຍດຳເອົາ ຄ່ອຍດຳເອົາ. ຕາສະອອນເນາະ. ອັນນີ້ແຫຼະພີ່ນ້ອງ ພີ່ນ້ອງທາງບ້ານຫ້ວຍຊາຍຂອງເຮົາເນາະ ຮູ້ສຶກວ່າຊິມີແຕ່ພວກຂະຫຍັນດຳນາໄວໆນີ້. ຊິພາໄປຊົມແບບລຽວໆເລີຍເນາະ ບັນຍາກາດຊ່ວງຕອນດຳນາເນາະ ກະຊິມີປະມານນີ້ເນາະ. ນີ້ເນາະ ນີ້ອີກຕອນໜຶ່ງເນາະ ນາທີ່ບໍ່ມີນ້ຳ ເຂົາເຈົ້າຍັງບໍ່ທັນເລີ່ມ ຫຍ້າກະຊິຮົກໆປະມານນີ້.